lung sounds. ສຽງຂອງການຫາຍໃຈປົກກະຕິນັ້ນຈະມີສອງຊ່ວງໄລຍະ ຄື inspiration ເຊິ່ງແມ່ນການຫາຍໃຈເຂົ້າ ແລະ expiration ເຊິ່ງແມ່ນການຫາຍໃຈອອກ. ສຳລັບການຫາຍໃຈເຂົ້າ, ຜົ້ງເອິກຈະຂະຫຍາຍຕົວ, ເຮັດໃຫ້ຄວາມດັນຂອງປອດຕ່ຳລົງ, ອາກາດຈຶ່ງໄຫຼເຂົ້າສູ່ປອດ ແລະ ໃນການຫາຍໃຈອອກນັ້ນ ຈະເຮັດໃຫ້ຜົ້ງເອິກຍຸບຕົວລົງ, ຄວາມດັນຂອງປອດຈະສູງຂຶ້ນ, ເຮັດໃຫ້ອາກາດທີ່ຢູ່ໃນປອດນັ້ນໄຫຼອອກມານອກຮ່າງກາຍ. ສຽງຫາຍໃຈປົກກະຕິໄດ້ແບ່ງອອກເປັນສີ່ສຽງລັກສະນະ, ເຊິ່ງສາມາດຈັດແບ່ງໄດ້ຄື vesicular, bronchovesicular, bronchial ແລະ tracheal. ສຳລັບສຽງ vesicular ນັ້ນ, ຕຳແໜ່ງທີ່ພົບແມ່ນພົບເກືອບທົ່ວບໍລິເວນຂອງປອດທັງສອງຂ້າງ. ລັກສະນະຂອງສຽງເປັນສຽງທີ່ຄ່ອຍ ແລະ ທຸ້ມຕ່ຳ. ໄລຍະການໄດ້ຍິນແມ່ນຈະໄດ້ຍິນຊ່ວງທີ່ຫາຍໃຈເຂົ້າ ສືບຕໍ່ຈົນໄປຮອດຊ່ວງທີ່ຫາຍໃຈອອກ, ເຊິ່ງສຽງຂອງການຫາຍໃຈເຂົ້ານັ້ນຈະດົນກວ່າສຽງຂອງການຫາຍໃຈອອກ. ສຳລັບຈຸດປະສົງຂອງການຟັງ ແມ່ນຟັງເພື່ອກວດກາການເຮັດວຽກຂອງຖົງລົມປອດ. ສຳລັບສຽງ bronchovesicular ນັ້ນ ມີຕຳແໜ່ງທີ່ຟັງບໍລິເວນຫວ່າງກະດູກຂ້າງທີໜຶ່ງ ແລະ ສອງ, ໃກ້ກັບກະດູກ sternum ແລະ ລະຫວ່າງກະດູກ scapula ທັງສອງເບື້ອງ. ລັກສະນະຂອງສຽງມີຄວາມແຮງ ແລະ ລະດັບສຽງປານກາງ. ໄລຍະໄດ້ຍິນສຽງແມ່ນໄດ້ຍິນຊ່ວງທີ່ຫາຍໃຈເຂົ້າ ແລະ ຫາຍໃຈອອກນັ້ນເທົ່າໆກັນ. ຈຸດປະສົງການຟັງແມ່ນຟັງເພື່ອກວດເບິ່ງຈຸດທີ່ຫຼອດລົມເລີ່ມແຕກຂະແໜງລົງສູ່ປອດທັງສອງເບື້ອງ. ສຳລັບສຽງ bronchial ນັ້ນ ສາມາດຟັງໄດ້ທີ່ບໍລິເວນເທິງກະດູກ manubrium. ລັກສະນະຂອງສຽງເປັນສຽງທີ່ແຮງ ແລະ ແຫຼມ. ໄລຍະການໄດ້ຍິນແມ່ນຈະໄດ້ຍິນຊ່ວງໄລຍະຫາຍໃຈອອກນັ້ນດົນກວ່າຫາຍໃຈເຂົ້າ ແລະ ຈະມີຈຸດຢຸດພັກສັ້ນໆລະຫວ່າງກາງຂອງການຫາຍໃຈເຂົ້າ ແລະ ອອກ. ຈຸດປະສົງການຟັງແມ່ນຟັງເພື່ອກວດກາສະພາບຂອງເນື້ອປອດ ແລະ ຖົງລົມ. ສຳລັບສຽງ tracheal ນັ້ນ ສາມາດຟັງໄດ້ໂດຍກົງທີ່ບໍລິເວນລຳຄໍ. ລັກສະນະຂອງສຽງເປັນສຽງທີ່ແຮງຫຼາຍ ແລະ ແຫຼມຫຼາຍ. ໄລຍະການໄດ້ຍິນສຽງແມ່ນໄດ້ຍິນຊັດເຈນທັງຊ່ວງຫາຍໃຈເຂົ້າ ແລະ ອອກເທົ່າໆກັນ. ຈຸດປະສົງການຟັງແມ່ນຟັງເພື່ອກວດກາການໄຫຼວຽນຂອງອາກາດຜ່ານທາງເດີນຫາຍໃຈພາກສ່ວນເທິງ.